ໃນວັນທີ 3 ກໍລະກົດ 2026 ທີ່ຜ່ານມາ, ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ປະກາດສ້າງຕັ້ງຕາແສງສີວິໄລຢ່າງເປັນທາງການ. ໃນພິທີ, ທ່ານ ເພັດສົມພອນ ແສນສີ ຮອງເລຂາຄະນະປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ລາຍງານໃຫ້ຮູ້ວ່າ ທິດເໜືອແມ່ນຕິດກັບຕາແສງທ່າງ່ອນ, ທິດໃຕ້ຕິດກັບເມືອງຈັນທະບູລີ ແລະ ເມືອງໄຊເສດຖາ, ທິດຕາເວັນອອກຕິດກັບຕາແສງຫົວຊຽງ ແລະ ເມືອງໄຊເສດຖາ, ທິດຕາເວັນຕົກຕິດກັບເມືອງນາຊາຍທອງ ແລະ ເມືອງສີໂຄດຕະບອງ. ຕາແສງສີວິໄລປະກອບມີສາມກຸ່ມບ້ານທີ່ໂຮມເຂົ້າກັນ, ນັ້ນກໍຄື ກຸ່ມສີວິໄລ, ກຸ່ມດົງໂດກ, ກຸ່ມບ້ານໄຊ, ເຊິ່ງມີທັງໝົດແມ່ນ 23 ບ້ານ ຄື ບ້ານສີວິໄລ, ບ້ານສາຍນ້ຳເງິນ, ບ້ານຄຳຮຸ່ງ, ບ້ານໜອງພະຍາ, ບ້ານຊ້າງຄູ້, ບ້ານຜາຂາວ, ບ້ານຕານມີໄຊ, ບ້ານດົງໂດກ, ບ້ານໜອງວຽງຄຳ, ບ້ານສະພັງເມິກ, ບ້ານນາທົ່ມ, ບ້ານຫ້ວຍເຕີຍ, ບ້ານຫ້ວຍແດນເມືອງ, ບ້ານໂນນແສງຈັນ, ບ້ານວຽງແກ້ວ, ບ້ານໄຊ, ບ້ານດອນໂນນ, ບ້ານນາແຄ, ບ້ານດົງສ້າງຫີນ, ບ້ານໄຊສະຫວ່າງ, ບ້ານດອນຕິ້ວ, ບ້ານດ່ານຊ້າງ ແລະ ບ້ານດົງໝາກຄາຍ. ມີພົນລະເມືອງທັງໝົດແມ່ນ 80,000 ກວ່າຄົນ, ເປັນຍິງ 40,000 ກວ່າຄົນ, ມີ 10,000 ກວ່າຄອບຄົວ ແລະ ມີ 10,000 ກວ່າຫຼັງຄາເຮືອນ, ມີ 1,000 ກວ່າໜ່ວຍ. ອັດຕາສ່ວນຂອງຄວາມໜາແໜ້ນຂອງພົນລະເມືອງແມ່ນ 103 ຄົນຕໍ່ກິໂລຕາແມັດ. ພໍ່ແມ່ປະຊາຊົນພາຍໃນຕາແສງດັ່ງກ່າວນີ້ປະກອບມີຫຼາກຫຼາຍອາຊີບ. ທ່ານປະທານຄະນະກຳມະການປົກຄອງເມືອງໄຊທານີຍັງໄດ້ກ່າວຕື່ມອີກວ່າ, ພາຍຫຼັງທີ່ມີການປະກາດສ້າງຕັ້ງແລ້ວ ແມ່ນຈະສືບຕໍ່ມີການພັດທະນາເສດຖະກິດສັງຄົມ, ປະຊາຊົນຈະເຂົ້າເຖິງຂອດຂອງການບໍລິການຂອງລັດດ້ວຍຄວາມສະດວກສະບາຍ, ວ່ອງໄວ, ຊີວິດການເປັນຢູ່ກໍຈະໄດ້ຮັບການປັບປຸງທີ່ດີຂຶ້ນກວ່າເກົ່າ. ການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດລົງສູ່ປະຊາຊົນໄດ້ຢ່າງທົ່ວເຖິງ ແລະ ເຮັດໃຫ້ການເກັບລາຍຮັບເຂົ້າງົບປະມານລວມສູນ, ການແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ, ໂດຍສະເພາະກໍແມ່ນບັນຫາຢາເສບຕິດ, ການແກ້ໄຂຂໍ້ຂັດແຍ່ງທາງດ້ານທີ່ດິນ, ການບຸກລຸກຈັບຈອງເອົາດິນຂອງລັດ ຈະໄດ້ຮັບການແກ້ໄຂຢ່າງວ່ອງໄວຂຶ້ນຕື່ມອີກ, ເຮັດໃຫ້ເຂດດັ່ງກ່າວນີ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ສັງຄົມມີຄວາມສະຫງົບສຸກດີ.